ຳລັບຈຸດເລີ່ມຕົ້ນຂອງເພງຫຼວງພະບາງງາມແທ້ໂອ ກໍຄືວ່າເລີ່ມຕົ້ນມາຈາກທ່ານ ທະວີເພັດ ອຸລາ ເນາະ ເຊິ່ງວ່າເພິ່ນເປັນຄົນທີ່ຢາກເຮັດເພງກ່ຽວກັບຫຼວງພະບາງ ແລ້ວກໍຢາກໃຫ້ມີລັກສະນະທີ່ເປັນຫຼວງພະບາງທີ່ສາມາດສື່ເຖິງຫຼວງພະບາງໄດ້ແທ້ໆເນາະ. ຈາກນັ້ນກໍມີການໂອ້ລົມກັນ ແລ້ວກໍເພງກໍຈະອອກມາໃນລັກສະນະທີ່ເພິ່ນຈະວາງຄອນເຊັບໄວ້ ກໍຄືວ່າຢາກໄດ້ໃຫ້ມັນມີລັກສະນະເວົ້າເຖິງແຫຼ່ງທ່ອງທ່ຽວ, ພັນລະນາຄວາມງາມຂອງຫຼວງພະບາງ. ໃນລັກສະນະຂອງຄົນທີ່ຮູ້ຈັກຕຸລີ ຕິດຕາມຜົນງານ ກໍຈະເປັນເພງລາວປັອບ ຫຼືວ່າເພງສະຕິງເນາະ, ແຕ່ວ່າມາໃນລັກສະນະໂຕນີ້ກໍຈະເປັນເພງອອກກຶ່ງໆ ທີ່ແບບບໍ່ລູກທຸ່ງຈົນເກີນໄປ ແລ້ວກໍບໍ່ສະຕິງຈົນເກີນໄປ ແລ້ວກໍອາດຈະມີອິລິຍາບົດທີ່ເປັນການຟ້ອນການຫຍັງຢູ່ໃນມິວສິກວິດີໂອ ກໍໄດ້ຝຶກຊ້ອມເຊັ່ນດຽວກັນ. ທຳນອງເນາະ ຄອນເຊັບວາງມາວ່າ ຢາກໄດ້ເພງທີ່ສາມາດຟ້ອນລຳວົງໄດ້ເນາະ, ຖືວ່າລັກສະນະກໍເປັນເພງທີ່ມ່ວນຊື່ນຢູ່ແລ້ວວ່າຊັ້ນຊະ, ຟ້ອນລຳວົງໄດ້ ແລະ ໃຫ້ສາມາດເຕັ້ນບາສະລັອບໄດ້. ປະໂທ ນີ້ກໍບໍ່ເຄີຍເຮັດຈັກເທື່ອ ບໍ່ເຄີຍແຕ່ງເພງປະມານລັກສະນະແນວນີ້ຈັກເທື່ອວ່າຊັ້ນຊະ, ກໍຖືວ່າເປັນສິ່ງໜຶ່ງທີ່ທ້າທາຍ ແລ້ວກະດີໃຈທີ່ໄດ້ເຮັດຜົນງານເພງນີ້ອອກມາໄດ້ສຳເລັດ ອອກມາເປັນເພງຫຼວງພະບາງງາມແທ້ໂອ. ການທຳອິດທີ່ຮູ້ວ່າຈະໄດ້ສ້າງເພງ ຫຼືວ່າສ້າງ MV ເພງຫຼວງພະບາງງາມແທ້ໂອເນາະ, ຫຼັງຈາກທີ່ວ່າໄດ້ຟັງຜົນງານເພງ ກໍເຮັດໃຫ້ແບບຮູ້ສຶກໄດ້ແບບຈິນຕະນາການວ່າ ເອະ ເຮົາຊິພະຍາຍາມເຮັດຈັ່ງໃດທີ່ວ່າໃຫ້ມິວສິກເພງມັນອອກມາໃຫ້ຕົງ ໃຫ້ຖືກກັບຄອນເຊັບ ແລ້ວກໍອີກຢ່າງກໍໃຫ້ມັນເຂົ້າກັບຜົນງານເພງ ເພາະວ່າຜົນງານເພງຈະຈິນຕະນາການ ແລ້ວກໍເວົ້າເຖິງ ພັນລະນາເຖິງຄວາມງົດງາມຂອງຫຼວງພະບາງ ແລ້ວກໍໃຫ້ເຫັນຄວາມເປັນເອກະລັກຂອງຫຼວງພະບາງຫັ້ນນະ. ສະນັ້ນມັນຈຶ່ງເປັນໂຈດທີ່ວ່າຕ້ອງພະຍາຍາມໄດ້ຄຶດຫາວິທີໃດໃນການທີ່ວ່າຈະຖ່າຍທຳອອກມາແລ້ວໃຫ້ມັນຖືກກັບຄອນເຊັບເພງນັ້ນ, ຊຶ່ງນັ້ນເປັນສິ່ງໜຶ່ງທີ່ວ່າທ້າທາຍ ແລ້ວກໍເຮົາຕ້ອງໄດ້ແບບໄປນັ່ງຂຽນລິສຕາມເພງ ຕາມເນື້ອເພງ, ຕ້ອງມາວາງສະຕໍຣີບອດ ໂຄງຮ່າງ ແລ້ວກໍອີກຢ່າງຕ້ອງໄດ້ຄິດເຖິງ ຄັດເຖິງຫານັກສະແດງອີກເນາະ ວ່າເຮົາຢາກໄດ້ນັກສະແດງລັກສະນະແບບວ່າເປັນຄູ່ໜຸ່ມຄູ່ສາວເນາະ ທີ່ວ່າໄດ້ເຂົ້າມາທ່ຽວຊົມຫຼວງພະບາງເຮົາຈັ່ງຊີ້ເນາະ. ບັງເອີນວ່າເຮົາກໍໄດ້ໄປຮູ້ຈັກກັບນ້ອງມິນເນາະ ມິນ ແລ້ວກໍທາງແພັດທຣິກ, ແຕ່ວ່າບັງເອີນໃນທຣິບນີ້ແພັດທຣິກບໍ່ໄດ້ຢູ່ນຳເຮົາເນາະ ເພາະວ່າແພັດທຣິກຕ້ອງໄດ້ໄປຮຽນຢູ່ທີ່ຕ່າງປະເທດເນາະ ກໍເລີຍວ່າບໍ່ໄດ້ມາສຳພາດນຳ. ລັກສະນະຂອງນັກສະແດງກໍຄືວ່າເຮົາຢາກໄດ້ເປັນ ອອກເປັນຕ່າງປະເທດໜ້ອຍໜຶ່ງເນາະ, ກໍບໍ່ນຶກວ່າໄດ້ ພໍດີວ່າໄດ້ ບັງເອີນໄດ້ແພັດທຣິກ ເພາະວ່າແພັດທຣິກລາວກໍເປັນລູກເຄິ່ງລາວເຢຍລະມັນແດ່ເນາະ. ແລ້ວກໍສ່ວນທາງນາງເອກມິວສິກເພງນີ້ກໍໄດ້ທາງນ້ອງມິນເນາະ ເພາະວ່າເຮົາກໍຢາກໄດ້ແບບຜູ້ຍິງທີ່ໃສໆ ຈັ່ງໃດກໍໄດ້ທີ່ວ່າແບບມີຮອຍຍິ້ມທີ່ຫວານ ແລ້ວກໍມີຮອຍຍິ້ມທີ່ມີສະເໜ່. ແລ້ວກໍສ່ວນຄວາມຍາກງ່າຍ ແລະ ຄວາມທ້າທາຍເນາະ ໃນການຖ່າຍທຳ ຫຼືວ່າການຈັດສາກແຕ່ລະສາກຂອງ MV ເພງນີ້ ກໍຄືວ່າມັນກໍຄ່ອນຂ້າງຈະທ້າທາຍຢູ່ເນາະ ເພາະວ່າບາງສາກບາງຊີນນີ້ ເຮົາກໍຕ້ອງໄດ້ມີການຈັດສາກ ແລ້ວກໍມີການເຊັດອັບຂຶ້ນມາໃຫ້ມັນໄດ້ຕາມອາລົມເພງ ແລະ ເນື້ອໃນເພງນັ້ນເນາະ ໃຫ້ມັນແບບວ່າ ໃຫ້ມັນເຂົ້າ ຫຼືໃຫ້ມັນໄດ້ກິ່ນອາຍຂອງຄວາມເປັນຫຼວງພະບາງຂອງເຮົາແທ້ໆຫັ້ນນະເນາະ. ແລ້ວພວກເຮົາກໍ ອັນນີ້ກໍຖືເປັນສິ່ງໜຶ່ງທີ່ວ່າເປັນຄວາມທ້າທາຍສຳລັບທີມງານຂອງພວກເຮົາ. ແລ້ວກໍສ່ວນຄວາມປະທັບໃຈກັບທາງທີມງານເດ້ ກໍທີມງານເຮົາກໍຮູ້ສຶກວ່າ ໂດຍສະເພາະແມ່ນນັກສະແດງຂອງພວກເຮົາທັງສອງນ້ອງເນາະ ທັງມິນ ແລ້ວກໍທາງແພັດທຣິກນີ້ ຮູ້ສຶກວ່າເຂົາເຈົ້າກໍມີສະປິຣິດຫຼາຍໃນການນັກສະແດງເນາະ ແລ້ວກໍແບບບາງບ່ອນບາງຊີນທີ່ມັນລຳບາກ ຫຍຸ້ງຍາກທີ່ກະ ເຂົາເຈົ້າກໍຕ້ອງໄດ້ແບບໄດ້ຊ່ວຍພວກເຮົາໃນການຖ່າຍທຳຈົນວ່າແລ້ວເນາະ. ກໍຄືວ່າຮູ້ບາງທີນ້ອງມິນກະຜູ້ຍິງແດ່ ບາງທີອັນທີ່ລຸຍໆ ອາດບໍ່ກ້າ ແຕ່ເຂົາເຈົ້າກະນັບຖືໃນນ້ຳໃຈທີ່ວ່າເຂົາເຈົ້າຮ່ວມງານກັບພວກເຮົາ ແລ້ວກໍພວກເຮົາຮູ້ສຶກວ່າແຮັບປີຫຼາຍທີ່ວ່າໄດ້ຮ່ວມງານກັບເຂົາເຈົ້າ. ແລ້ວອີກຢ່າງໄດ້ຮ່ວມກັບເອື້ອຍຕຸລີເນາະ ກໍເປັນຫຍັງທີ່ແບບວ່າເປັນ ເຂົາຮຽກວ່າເປັນຄັ້ງທຳອິດເລີຍ ກັບທີ່ມັນກໍພວກເຮົາໄດ້ຮ່ວມນຳເອື້ອຍຕຸລີ ເພາະວ່າລາວກໍເປັນສິນລະປິນຜູ້ໜຶ່ງທີ່ຫຼາຍໆຄົນກໍອາດຈະຮູ້ເຖິງຜົນງານເພງເພິ່ນມາແລ້ວເນາະ ແຕ່ວ່າຄັ້ງນີ້ກໍເປັນຄັ້ງທຳອິດທີ່ພວກເຮົາໄດ້ຮ່ວມງານ ກໍຮູ້ສຶກວ່າແຮັບປີດີ ແລ້ວກໍອີກຢ່າງກໍເອື້ອຍຕຸລີກໍເປັນກັນເອງຫຼາຍເນາະ ໃນການຖ່າຍທຳມິວສິກວິດີໂອເພງນີ້. ຮູ້ສຶກຕື່ນເຕັ້ນແລ້ວກໍດີໃຈ. ຕື່ນເຕັ້ນກໍຄືວ່າເຮົາໄດ້ ລອງເຮັດສິ່ງໃໝ່ໆ ກໍຄືເຮົາບໍ່ເຄີຍມີປະສົບການທາງດ້ານການສະແດງມາກ່ອນເນາະ ແລ້ວກໍເລີຍຄິດວ່າມັນອາດຈະເປັນໂອກາດໜຶ່ງທີ່ໃຫ້ເຮົາສາມາດສະແດງສັກກະຍະພາບຂອງເຮົາບາງສ່ວນທີ່ເຮົາບໍ່ເຄີຍໄດ້ສະແດງອອກມາ. ເປັນຂີ່ຊ້າງ ເພາະວ່າເປັນຄັ້ງທຳອິດເລີຍທີ່ເຮົາໄດ້ມາສຳຜັດກັບຕົວຊ້າງ. ມັນເຮັດໃຫ້ເຮົາຮູ້ສຶກຢ້ານ ເພາະວ່າເຮົາເປັນຄົນຢ້ານຄວາມສູງຢູ່ແລ້ວ ເຮົາມາຂີ່ຊ້າງ ເຮົາກໍເລີຍຮູ້ສຶກແບບ ໂອ້ຍ ຂີ້ຢ້ານຕົກ ເຮົາຂີ້ຢ້ານຕົກ ເຮົາຂີ້ຢ້ານ ຄັນແບບຊ້າງມັນດື້ນີ້ ເຮົາຊິເຮັດແນວໃດ? ແຕ່ກະເຮົາກໍຕ້ອງໄດ້ເຮັດ ເພາະວ່າດຽວເຮົາຄິດວ່າ ຖ້າເຮົາຊ້າ ເຮົາຈະເຮັດໃຫ້ຄົນອື່ນລຳບາກໄປນຳເຮົາ. ປະທັບໃຈເກືອບທຸກໆຊີນເລີຍ ເພາະວ່າຄືທີ່ໄດ້ເວົ້າ ຄືແບບວ່າເຮົາໄດ້ມີໂອກາດລອງເຮັດໃນສິ່ງທີ່ເຮົາບໍ່ເຄີຍເຮັດ ກະຄືເປັນການປັກດິ້ງ ປັກດິ້ງກະເຮົາໄດ້ຮູ້ເຖິງກ່ອນຊິມາເປັນດິ້ງໃນ ໃຫ້ເຮົາໄດ້ສວມໃສ່ໃນແຕ່ລະມື້ນີ້ ເຂົາເຈົ້າມີວິທີການເຮັດແນວໃດ ມັນຕ້ອງມີແນວໃດກ່ອນ ເຮົາຈຶ່ງຊິມີດິ້ງທີ່ງາມໆມາໃຫ້ເຮົາໃສ່ ຄືປັດຈຸບັນນີ້. ກ່ອນອື່ນກໍຮູ້ສຶກດີໃຈເນາະ ທີ່ທາງຜູ້ໃຫຍ່ເພິ່ນໄດ້ໃຫ້ໂອກາດເຮົາມາເຮັດ MV ໂຕນີ້ ເພາະວ່າເຮົາກໍຖ່າຍວິດີໂອກ່ຽວກັບຫຼວງພະບາງມາຫຼາຍປີແລ້ວ ແຕ່ວ່າກໍບໍ່ເຄີຍຖ່າຍກ່ຽວກັບວິຖີຊີວິດແທ້ໆຂອງຄົນຫຼວງພະບາງ. ຂອບໃຈທ່ານ ທະວີເພັດ ອຸລາ ຫຼາຍໆ ທີ່ໃຫ້ໂອກາດ. ກ່ຽວກັບການຖ່າຍທຳເນາະ ກໍພົບກັບຄວາມຫຍຸ້ງຍາກຫຼາຍປະການ. ອັນທີໜຶ່ງກໍແມ່ນກ່ຽວກັບສະພາບດິນຟ້າອາກາດ ເພາະວ່າເຮົາຖ່າຍໃນຊ່ວງທີ່ລະດູຝົນແດ່ ບາງມື້ອອກໄປແລ້ວ ແຕ່ກໍຖ່າຍບໍ່ໄດ້ ກໍຕ້ອງຈຳເປັນກັບມາຕັ້ງຫຼັກໃໝ່ ແລ້ວມື້ຕໍ່ໄປກໍໄປຖ່າຍໃໝ່. ບາງຊີນກໍໃຊ້ເວລາປະມານ 3-4 ມື້ ເພື່ອຢາກໃຫ້ໄດ້ພາບທີ່ເຮົາຕ້ອງການ. ຄືຍົກຕົວຢ່າງ ພູສີ ທີ່ເຮົາຂຶ້ນໄປເກືອບ 3-4 ຄັ້ງ ກໍຈະໄດ້ພາບທີ່ເຫັນວ່າມັນມີຕາເວັນຕົກດິນບໍ່. ເມື່ອມີຝົນແລ້ວກໍເຮັດໃຫ້ການເດີນທາງຍາກລຳບາກ ເພາະຫົນທາງທີ່ເຮົາໄປບາງບ່ອນກໍເປັນທາງດິນແດງເນາະ. ເຮົາໄປປາກອູນີ້ ເຮົາເອົາລົດໄປສອງຄັນ ແຕ່ວ່າຄັນໜຶ່ງນີ້ໄປບໍ່ໄດ້ຄາ. ໃນທີ່ສຸດເນາະ ກໍທີມງານກໍໄດ້ຫອບເຄື່ອງຈາກລົດອີກຄັນໜຶ່ງຂຶ້ນຄັນໜຶ່ງ ແລ້ວກໍອັດກັນໄປ. ສຸດທ້າຍນີ້ ຂ້າພະເຈົ້າຕາງໜ້າໃຫ້ທີມງານ My Way Production ຂໍຝາກຜົນງານ MV ເພງຫຼວງພະບາງງາມແທ້ໂອ ໄວ້ໃຫ້ທຸກທ່ານໄດ້ຮັບຊົມ. ທາງທີມງານພວກເຮົາຕັ້ງໃຈແທ້ໆທີ່ຈະເຮັດໃຫ້ມັນອອກມາດີທີ່ສຸດ ກໍຫວັງວ່າທຸກທ່ານຈະມີຄວາມປະທັບໃຈກັບ MV ເພງນີ້.